Let us ພາສາອັງກິດ ຂ້ານ້ອຍກໍບໍ່ຮູ້ຄວາມໝາຍ. ພາກັນ. ພາກັນ. ພາກັນນະ. ແຕ່ພວກເຮົາພາກັນ. ແລ້ວກໍຄືວ່າແຫຼະ ພວກເຮົາພ້ອມກັນພາກັນນະ. ດັ່ງນັ້ນເຮົາຈຶ່ງເຫັນໄດ້ວ່າຄຳເວົ້າທີ່ພວກເຮົາພາກັນ ກໍຄ້າຍໆກັນເນາະ ຫຼື Let us ນັ້ນ ເປັນຄຳເວົ້າທີ່ມີພະລັງ. ອັນ ຄັນວ່າລວມກັນແລ້ວເນາະ ບໍ່ແມ່ນຈະວ່າອະທິຖານ ຫຼື ເຮັດຫຍັງ ພະລັງນັ້ນມັນຈະຄູນຂຶ້ນນະ ໜຶ່ງ ສອງ ສາມ ໄປ ແລ້ວມັນຈະມີພາວເວີຫຼາຍ. ອີກຜູ້ໜຶ່ງກໍ ເຮົາອະທິຖານ ເຮົາກໍມີພໍແຮງເນາະ ທຸກຢ່າງນັ້ນ ຫຼາຍຄົນດີກວ່າຜູ້ໜຶ່ງເນາະ ໜ້າຈະເຂົ້າໃຈນະ. ປະໃຫ້ຂ້າພະເຈົ້າ ຫຼືວ່າຂ້າພະເຈົ້າສາມາດ ຫຼືຂ້າພະເຈົ້າຈະເຮັດ. Let me or I can or I will ກໍແປມາຈາກຫັ້ນແຫຼະເນາະ ເຮັດໄດ້ ແລ້ວກໍເຮົາຈະເຮັດ ຖ້າທຸກຄົນພ້ອມກັນວ່າເຮັດໄດ້ ແລ້ວຈະເຮັດ ມັນກໍໝາຍຄວາມວ່າເຮົາຈະເກືອບສຳເລັດໄປແລ້ວເນາະ ວຽກງານຫຍັງກໍຢ່າເນາະ ເຮົາຄິດວ່າເຮົາເຮັດໄດ້ເນາະ ໜ້າຈະເຂົ້າໃຈ. ອາແມນ. ອາແມນ. ຂອບໃຈ ຂອບໃຈໂອລຳ. ດ້ວຍວ່າ ໄອ້ສຸກຕໍ່ໄປເນາະ. ແມ່ນບໍ່? ດັ່ງນັ້ນ ຂໍ້ 11 12. ແລ້ວຈົ່ງໄວ້ສອງຂໍ້ ຂ້ານ້ອຍ ສະເດັດລົງມາຈາກ ຊິອ່ານສຸດທ້າຍ ສະຫວັນເພື່ອກວດສອບເບິ່ງການກໍ່ສ້າງອັນໜ້າງຶດງໍ້ຂອງມະນຸດກຸ່ມນີ້ເນາະ. ພະອົງເພິ່ນກໍເຫັນມະນຸດເຮົາສ້າງ ປຸ້ມລຸມກັນສ້າງທຸກສິ່ງທຸກຢ່າງ ເພື່ອຄິດວ່າຄວາມເກັ່ງກ້າຂອງມະນຸດຫັ້ນເນາະ. ໄອ້ສຸກ ຂໍຂ້າມຂໍ້ເທິງໆຫັ້ນ ດັ່ງນັ້ນເທິງໆ. ດັ່ງນັ້ນຄວາມປຸ້ມລຸມຫັ້ນເດ້. ໂອ້ ຄືໝໍ ເອົາອ່ານ. ດັ່ງນັ້ນຄວາມປຸ້ມລຸມເປັນອັນໜຶ່ງອັນດຽວກັນ ທີ່ບໍ່ຢູ່ໃນວັດຖຸປະສົງ ຫຼື ແຜນການຂອງພະອົງເຈົ້າ ຂອງມະນຸດຍຸກນັ້ນ ເລີຍເຮັດໃຫ້ພະເຈົ້າສົນພະໄທເນາະ. ມະນຸດເນາະ ເພິ່ນປຸ້ມລຸມເປັນອັນໜຶ່ງອັນດຽວກັນ ໄດ້ສ້າງວັດຖຸປະສົງຂຶ້ນເພື່ອຄວາມເກັ່ງກາດຂອງມະນຸດເນາະ ຄິດວ່າພວກຕົນເອງເຮັດໄດ້ເນາະ ກໍໄດ້ສ້າງຂຶ້ນໄປ ແລ້ວກໍຢູ່ໃນສະໄໝຍຸກນັ້ນເນາະ ກໍເລີຍເຮັດໃຫ້ພະເຈົ້ານັ້ນບໍ່ພໍໃຈເນາະ. ບໍ່ພໍໃຈ. ແລ້ວກໍຂໍ້ຕໍ່ໄປວ່າ ດ້ວຍວ່າພະປະສົງຂອງພະອົງຄືຕ້ອງການໃຫ້ມະນຸດຢູ່ທົ່ວໂລກ ບໍ່ແມ່ນກອງຢູ່ບ່ອນດຽວກັນເນາະ. ເພາະວ່າພະເຈົ້ານີ້ເພິ່ນຕ້ອງການໃຫ້ມະນຸດເຮົານີ້ຢູ່ທົ່ວໂລກເນາະ ແລ້ວກໍມີແຕກຕ່າງກັນເນາະ ມີຫຼາຍພາສາກັນເກີດຂຶ້ນ ເພາະວ່າພະເຈົ້າເພິ່ນຮູ້ລ່ວງໜ້າທຸກຢ່າງເນາະ ວ່າເຫດການມັນຊິເປັນຈັ່ງໃດ ຖ້າເພິ່ນປ່ອຍໃຫ້ມະນຸດເຮົາທຳໄປແບບນັ້ນເນາະ. ພະເຈົ້າກໍເລີຍໄດ້ປ່ຽນໃຫ້ມະນຸດຢູ່ກັນທົ່ວໂລກ ບໍ່ໃຫ້ຢູ່ກຸ່ມກອງກຸ່ມດຽວກັນເນາະ. ອາແມນ. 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 ຂອບຄຸນພະເຈົ້າເນາະ ຂ້ານ້ອຍຊິອ່ານສອງຂໍ້ສຸດທ້າຍນະ. ໂອ້ ຂໍໂທດ ຂໍໂທດ ລືມເປັນແທ້ຫວາ. ຂຽນນາບູຊີກ່ອນເນາະ. ອັນໜ້າງຶດງໍ້ຂອງມະນຸດກຸ່ມນີ້ ຕົວນີ້ນະເນາະ. ແມ່ນໆ. ແມ່ນໆ. ທຳມະດາແລ້ວຂ້ານ້ອຍຕ້ອງໄດ້ອ່ານຢູ່ເຮືອນ ແລ້ວມາພີ້ຈຶ່ງໄດ້ຕອບງ່າຍ ເພາະວ່າແຕ່ຕາກໍບໍ່ເຫັນດີ. ອ່ານສອງຂໍ້ໂລດ. ກໍບໍ່ເປັນຫຍັງ ອ່ານສອງຂໍ້ ໜ້ອຍໜຶ່ງ. ໂດຍ ເຂົ້າໃຈສ່ຳໃດກໍເວົ້າສ່ຳນັ້ນໂລດ. ຂອບໃຈ. ພະເຈົ້າຊົງຮູ້ເຖິງພະລັງແຫ່ງຄວາມສາມັກຄີທີ່ຂັດກັບແຜນການຂອງພະອົງ. ດັ່ງນັ້ນພະອົງຈຶ່ງຊົງຕັດສັ່ງວ່າ ເຮົາຊິບໍ່ໄດ້ເວົ້າ ຂ້ານ້ອຍຊິບໍ່ເວົ້າຕາມຕົວນີ້ໜ້ອຍໜຶ່ງ. ຊິເວົ້າຕາມຕົວໃດ ຮຽນເລື່ອງຕົວນີ້. ເວົ້າໄປ ອ່ານໄປອີກ ອ່ານໄປອີກ ອ່ານໄປອີກ. ເວົ້າຕົວນີ້ ບໍ່ເວົ້າຕາມ. ບໍ່ຈື່ອາຈານຄົນນີ້. ໂອ້ ບໍ່ເປັນຫຍັງ ມະນຸດເດ້ ພວກເຮົາເປັນມະນຸດເດ້. ແຕ່ວ່າຂ້ານ້ອຍເວົ້າວ່າ ພາບລວມຢູ່ໃນທີ່ນີ້ ເລື່ອງການ ພະລັງຂອງການຮ່ວມກັນນີ້ ທີ່ເອເຟໂຊບົດທີ 4 ເລື່ອງການ unity in the body of Christ ນີ້ກະ ບໍ່ວ່າແຕ່ຄອບຄົວ ບໍ່ວ່າແຕ່ ຜູ້ໃດຜູ້ໜຶ່ງ ກໍຖ້າມີຄວາມພະລັງສາມັກຄີກັນແລ້ວ ພວກເຮົານີ້ກໍຢືນຢູ່ໄດ້ ທັງໂຜດທັງເສີດ. ແລະ ບັດນີ້ບໍ່ພຽງແຕ່ເທົ່ານັ້ນ ຖ້າວ່າອະທິຖານ ຜີມານຊາຕານກໍຢ້ານພວກເຮົາ. ດັ່ງນັ້ນ ການເປັນສາມັກຄີ ເປັນນ້ຳໜຶ່ງໃຈດຽວກັນແລ້ວ ແມ່ນດີທີ່ສຸດ. ແລ້ວຕົວຢ່າງຄືວ່າ ປະຖົມມະການບົດທີ 11 ເລື່ອງ Tower of Babel ເລື່ອງຫໍທີ່ເຂົາເຈົ້າກໍ່ສ້າງຂຶ້ນນະ ຄົນຫຼາຍໆກໍ່ສ້າງຂຶ້ນໄປຫາພະເຈົ້າຫັ້ນນະ. ອັນນັ້ນກໍເປັນພະລັງອັນໜຶ່ງທີ່ວ່າເປັນຄວາມສາມັກຄີ ແຕ່ເມື່ອເຂົາເຈົ້າເຮັດໄປແລ້ວ ແລ້ວພະເຈົ້າກໍເຮັດໃຫ້ເຂົາເຈົ້າຫັ້ນແຕກແຍກໃສ່ກັນ ແລະ ໃຫ້ພາສາສັບສົນ. ແຕ່ຂ້ານ້ອຍເຊື່ອໄດ້ວ່າ ໃນເວລາອັນທີ່ພາສາສັບສົນຫັ້ນ ມີແຕ່ຄອບຄົວຂອງຢາເຣດ ແລະ ໝູ່ຂອງຢາເຣດນັ້ນທີ່ອອກມາຈາກບ່ອນຫໍທີ່ ຫໍສູງຫັ້ນນະ ບໍ່ສັບສົນເລື່ອງພາສາ. ດັ່ງນັ້ນແລ້ວ ການທີ່ເປັນສາມັກຄີກັນ ຄວາມຮັກຄວາມສາມັກຄີກັນແມ່ນດີທີ່ສຸດ ແລະ ພະເຈົ້າເພິ່ນຕ້ອງການໃຫ້ເຮົາໄດ້ຢູ່ທຸກຫົນທຸກແຫ່ງ ເພື່ອຫຍັງ? ເພື່ອຮັກສາ ແລ້ວກໍບອກວ່າພະເຈົ້າເພິ່ນເຮັດຫຍັງ ຜູ້ໃດເປັນເລື່ອງຂອງພະເຈົ້າ ໃຫ້ບອກໃຫ້ທຸກຄົນ ແລ້ວເຮົານີ້ເປັນມະນຸດ ພວກເຮົານີ້ກໍຕ້ອງໄດ້ຊ່ວຍກັນ ຊຶ່ງກັນແລະກັນ ຕາມຄົນ ແລ້ວກໍເຮັດວຽກໃຫ້ພະເຈົ້າເນາະ. ຂອບໃຈນະ ຜູ້ຊີເນາະ. ຂ້ານ້ອຍຊິອ່ານສອງຂໍ້ຕໍ່ໄປນີ້ເນາະ. ຍັງ ໂອ້ ຍັງວ່າ ຂໍໂທດ ຂໍໂທດ ຂ້ານ້ອຍລືມ. ພວກເຂົາເຮັດເຊັ່ນນີ້ໃນຖານະຜູ້ຄົນທີ່ເວົ້າພາສາດຽວກັນ ມັນກໍຈະບໍ່ມີອັນໃດທີ່ພວກເຂົາວາງແຜນຈະເຮັດຈະທຳນັ້ນເປັນສິ່ງທີ່ເປັນໄປບໍ່ໄດ້ສຳລັບພວກເຂົາ. ມາເຖີດເນາະ ມາເຖີດ ພວກເຮົາຈະລົງໄປເຮັດໃຫ້ພາສາຂອງເຂົາສັບສົນ ເພື່ອພວກເຂົາຈະບໍ່ເຂົ້າໃຈຊຶ່ງກັນແລະກັນ. ເພາະວ່າຄົນເຮົາກຸ່ມກອງເຂົ້າໃຈກັນພາສາດຽວກັນເນາະ ແລ້ວມັນ ພະເຈົ້າເຫັນວ່າມັນເປັນໄປບໍ່ໄດ້ເນາະ ກໍເລີຍເຮັດໃຫ້ເປັນຫຼາຍພາສາ ເພື່ອບໍ່ໃຫ້ຄົນເຫຼົ່ານັ້ນເຂົ້າໃຈຊຶ່ງກັນແລະກັນເນາະ. ພະເຈົ້າເພິ່ນຮູ້ລ່ວງໜ້າທຸກຢ່າງ ຄືວ່າຫັ້ນເນາະ. ຖ້າຫາກວ່າທົ່ວໂລກນີ້ເປັນພາສາດຽວກັນນີ້ ມັນກໍບໍ່ເປັນການດີເນາະ. ພະເຈົ້າເພິ່ນຄິດວ່າ ແລ້ວເພິ່ນມີແຜນການປ່ຽນໃຫ້ທຸກໆຄົນນີ້ ທຸກຊາດທຸກພາສານີ້ແຕກຕ່າງກັນໄປ. ມັນເປັນການດີເນາະ. ພະເຈົ້າຄິດລ່ວງໜ້າເພິ່ນວ່າມັນເປັນການດີທີ່ວ່າທຸກຄົນທົ່ວໂລກນີ້ຫຼາຍພາສາ ຫຼາຍປະເທດ ມັນມີຄວາມດີ. ເພາະສະນັ້ນພະເຈົ້າປ່ຽນແປງເນາະ ໃຫ້ມີຫຼາຍພາສາ ຫຼາຍຊາດ ຫຼາຍເຜົ່າ. ເອເມນ. ອາເມນ. ໂອເຄ ຂ້ານ້ອຍຊິອ່ານສອງຂໍ້ນີ້ນະບັດນີ້. ແລ້ວພະເຈົ້າກໍໄດ້ຊົງເຮັດໃຫ້ພວກເຂົາກະຈັດກະຈາຍກັນຈາກທີ່ນັ້ນໄປທົ່ວໂລກ, ແລ້ວພວກເຂົາກໍຢຸດສ້າງເມືອງນັ້ນເນາະ. ພະເຈົ້າເພິ່ນມີລິດເດດອຳນາດ, ເພິ່ນສາມາດທຳໄດ້ທຸກສິ່ງຢ່າງ ແລະ ເພິ່ນກໍສາມາດທຳໃຫ້ມະນຸດເຮົາເວົ້າພາສາຕ່າງກັນ, ແຕ່ວ່າພະເຈົ້າເຂົ້າໃຈໝົດທຸກພາສາເນາະ. ແຕ່ກີ້ເດ້ ມະນຸດຫັ້ນບໍ່ຟັງຄວາມພະເຈົ້າເນາະ, ແລ້ວເຂົາກໍເຮັດຕາມໃຈເຂົາເນາະ, ແລ້ວບັດພະເຈົ້າເຮັດໃຫ້ເຂົາແບບໄປທົ່ວໂລກວ່າຊັ້ນຊະ. ແລະ ທົ່ວໂລກນີ້ແຕ່ລະຈຸດ ແຕ່ລະຈຸດມັນກໍບໍ່ຄືກັນເນາະ, ມັນກໍມີຫຼາຍປະເທດເນາະ. ແບບເຮົາເຫັນຫັ້ນແຫຼະ ປະເທດລາວ ປະເທດໄທ ປະເທດອັນຝຣັ່ງ ອັງກິດ ປະເທດໂຊວຽດບໍ ປະເທດອິນເດຍ ປະເທດຈີນ ປະເທດອາເມລິກາ. ພວກເຮົາກໍຢູ່ກັນທົ່ວໄປ, ແຕ່ວ່າພວກເຮົາກໍເປັນລູກຂອງພະເຈົ້າຄືເກົ່າເນາະ. ແຕ່ວ່າຍ້ອນວ່າບໍ່ຟັງຄວາມຫັ້ນແຫຼະ ອັນພະເຈົ້າເພິ່ນກໍເຮັດໃຫ້ເຮົາໄດ້ຮຽນຮູ້ວ່າຄົນບໍ່ຟັງຄວາມນະເປັນແນວໃດເນາະ. ແລະ ແບບເຮົາໄດ້ຮູ້ແຫຼະ ຄັນເຮົາບໍ່ຟັງຄວາມພະເຈົ້າ ເຮົາກໍຊິເຫັນຜົນສະທ້ອນ, ເພາະຜົນສະທ້ອນທຸກຢ່າງກ່ຽວກັບຄວາມເຊື່ອຂອງພວກເຮົາ ກັບການຕິດຕາມຂອງພວກເຮົາ ເຮົາກໍຈະໄດ້ເຫັນຢູ່ໃນຊີວິດເຮົາເອງເນາະ, ເພາະວ່າພະເຈົ້າເພິ່ນກໍເບິ່ງເຮົາຕະຫຼອດເນາະ. ແລະ ອັນເພິ່ນວ່າ ຈາກນັ້ນພະຜູ້ເປັນເຈົ້າກໍຊົງເຮັດໃຫ້ພວກເຂົາກະຈັດກະຈາຍໄປທົ່ວພິພົບໂລກຕາມແຜນການສ້າງໂລກຂອງພະອົງນັ້ນ. ເຫັນບໍ່? ພະອົງເຮົານີ້ ພະອົງເຈົ້ານີ້ ເພິ່ນບໍ່ໄດ້ຫຼັບບໍ່ໄດ້ນອນ ພໍ່ແມ່ພີ່ນ້ອງ, ເພິ່ນສາມາດຊ່ອຍມະນຸດທຸກໆຄົນທົ່ວໂລກໄດ້ໃນເວລາອັນດຽວກັນ. ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍ ເຫັນບໍ່? ພວກເດັກນ້ອຍ ລູກຫຼານພວກເຮົາຫຼິ້ນຢູ່ນອກດຽວນີ້ ເພິ່ນກໍເບິ່ງເຂົາເນາະ. ພວກເຮົານັ່ງຢູ່ໃນນີ້ຮຽນ ເລື່ອງອັນນ່າ Power of Unity ນີ້ ພະເຈົ້າກໍຢູ່ນຳເຮົາຢູ່ນີ້ ເພາະວ່າເພິ່ນເປັນພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າເນາະ. ແຕ່ວ່າຕັ້ງແຕ່ດຶກດຳບັນມາແຕ່ກີ້ຫັ້ນ ຄົນຫັ້ນເວົ້ານຳພະເຈົ້າ ຜູ້ທີ່ເພິ່ນເລືອກເອົາເນາະ, ແຕ່ສະໄໝທຸກມື້ນີ້ ສະໄໝພະຄຸນ ແລະ ຄວາມຮັກຂອງອົງພະເຢຊູຄຣິດເຈົ້າ. ເພາະສະນັ້ນ ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ເພິ່ນກໍເບິ່ງພວກເຮົາ ແລະ ເພິ່ນກໍ ເຖິງວ່າເຮົາຊິກະແຈກກະຈາຍກັນຢູ່ໃສກະຊ່າງ ແບບໂອລຳມີແມ່ຢູ່ເມືອງລາວແມ່ນບໍ່? ແຕ່ພະເຈົ້າກໍເບິ່ງແມ່ໂອລຳຄືກັນດຽວນີ້ເນາະ. ແລ້ວບັດນີ້ພວກຂ້ານ້ອຍນັ່ງຢູ່ນີ້ ແລ້ວກໍຫຼາຍຄົນກໍຢູ່ບ້ານ, ພໍ່ຂ້ານ້ອຍຢູ່ບ້ານ ຢູ່ເຮືອນເນາະ, ແລ້ວກໍນ້ອງຂ້ານ້ອຍກໍໄປເຮັດວຽກໄປຊີ້ນະ. ແຕ່ເພິ່ນກໍເບິ່ງເນາະ, ແຕ່ພາສາທີ່ເຮົາຊິເວົ້າ ພາສາຢູ່ໃນໃຈເຮົານີ້ຍັງບໍ່ໄດ້ເວົ້າອອກມາເທື່ອ ເພິ່ນກໍຮູ້ແລ້ວເນາະ. ເພາະວ່າທຸກພາສາ, ພາສາກຶກ, ພາສາບອດ, ພາສາລາວ, ພາສາໄທ, ພາສາອັງກິດ, ພາສາຫຍັງ ພະເຈົ້າກໍຮູ້ເບິດ. ເພາະສະນັ້ນ ໃນຂໍ້ຕົວນີ້ນີ້ນະ ເພິ່ນວ່າ ຈາກນັ້ນພະຜູ້ເປັນເຈົ້າຊົງເຮັດໃຫ້ພວກເຂົາກະຈັດກະຈາຍໄປທົ່ວພິພົບໂລກ ຕາມແຜນການສ້າງໂລກຂອງພະອົງ. ແຜນການສ້າງໂລກ ເພິ່ນກໍສ້າງພາສາຄືກັນ. ພາສານັ້ນ ແລ້ວວ່າ ອັນ ໂລກຢູ່ມຸມໃດ ເຮົາເບິ່ງໂລກນີ້ເປັນມຸມໃດແດ່. ຢູ່ໃນອາເມລິການີ້ ເຮົາເບິ່ງໂລກເປັນມຸມ ຄືຈັ່ງວ່າ ຄືຈັ່ງເມືອງສະຫວັນສຳລັບຂ້ານ້ອຍເນາະ, ເພາະວ່າຕອນຂ້ານ້ອຍຢູ່ລາວ ຂ້ານ້ອຍທຸກຫຼາຍ ແລະ ຂ້ານ້ອຍເຫັນມຸມໂລກທີ່ວ່າໂລກນີ້ມັນຄືວ່າລຳບາກແທ້, ຂ້ານ້ອຍເກີດມາຫຍັງໃນໂລກນີ້ນະເນາະ. ແຕ່ບັດມາຢູ່ອາເມລິກາລະ ຂອງກິນກໍບໍ່ອຶດ, ບໍ່ໄດ້ໄປກິນໜູກິນຫຍັງລະບັດນີ້ ບໍ່ໄດ້ໄປກິນງູກິນແມງສາບ, ດຽວນີ້ກິນແຕ່ແນວຢາກກິນ. ຕອນຂ້ານ້ອຍຍັງນ້ອຍນະ ມັນກິນແຕ່ໜໍ່ໄມ້ ກິນແຕ່ແມ່ນຫຍັງໄປ, ແຕ່ບັດຂ້ານ້ອຍກໍເຫັນມຸມໂລກບໍ່ດີເນາະ. ແຕ່ດຽວນີ້ພະເຈົ້າເຮັດໃຫ້ຂ້ານ້ອຍຕົກມານີ້ ຂ້ານ້ອຍກໍເຫັນມຸມໂລກດີຫັ້ນນະ. ຂອບຄຸນພະເຢຊູ ຂ້ານ້ອຍເຂົ້າໃຈແນວນັ້ນເນາະ, ຂອບໃຈ. ໄວ້ພີ່ນ້ອງທີ່ຮັກຂອງພະເຢຊູເນາະ, ເຮົາຮຽນເລື່ອງທີ່ວ່າພະລັງແຫ່ງຄວາມສາມັກຄີເນາະ. ເຮົາບໍ່ໄດ້ວ່າອ່ານຂໍ້ໃດແລ້ວຊິໃຫ້ແປຂໍ້ນັ້ນໄປເນາະ. ອັນນີ້ມັນ ເພິ່ນເອົາຍົກຕົວຢ່າງມາໃຫ້ເຮົາເຫັນ ພໍ່ແມ່ພີ່ນ້ອງ ໃນປະຖົມມະການບົດທີ 11 ທີ່ວ່າມະນຸດສ້າງຫໍບາເບນເນາະ ພໍ່ແມ່ພີ່ນ້ອງ. ພະລັງແຫ່ງຄວາມສາມັກຄີ ອັນນີ້ແມ່ນຫຼັງຈາກທີ່ວ່ານ້ຳຖ້ວມໂລກແມ່ນບໍ່? ຫຼັງຈາກພະເຈົ້າເຮັດໃຫ້ນ້ຳຖ້ວມໂລກ ເຫຼືອແຕ່ຄອບຄົວຂອງໂນອາຄອບຄົວດຽວເນາະ, ມີລູກ ມີລູກໃພ້ລູກເຂີຍແມ່ນຫຍັງ. ບັດນັ້ນເຂົາເຈົ້າໃຫຍ່ ເຂົາເຈົ້າແຜ່ອອກມາເນາະ, ແຜ່ອອກມາແລ້ວເຂົາເຈົ້າກໍເດີນທາງເປັນກຸ່ມໄປເນາະ, ເປັນກຸ່ມໃຫຍ່ໄປ. ເຂົາເຈົ້າໄປເຫັນທົ່ງພຽງທີ່ງາມ, ເຂົາເຈົ້າກໍເລີຍຕັດສິນໃຈໄປສ້າງເມືອງຢູ່ທີ່ນັ້ນເນາະ, ເຂົາເຈົ້າກໍໄປສ້າງບ້ານສ້າງເມືອງຢູ່ທີ່ນັ້ນ. ບັດນີ້ເຂົາເຈົ້າປຸ້ມລຸມສາມັກຄີກັນເນາະ, ເຂົາເຈົ້າໃຫຍ່ຂຶ້ນໃຫຍ່ຂຶ້ນ, ເຂົາເຈົ້າກໍສ້າງເມືອງໃຫຍ່ເມືອງງາມ. ບັດນີ້ເຂົາເຈົ້າລືມພະເຈົ້າ ພໍ່ແມ່ພີ່ນ້ອງ, ກ່ອນມັນຊິເປັນ ເຂົາເຈົ້າລືມພະເຈົ້າ, ເຂົາເຈົ້າວ່າ ພວກເຮົາສ້າງຫໍບາເບນຂຶ້ນໄປສູງໆ ເຖິງສະຫວັນເລີຍ, ເຮົາບໍ່ຕ້ອງເພິ່ງພະເຈົ້າ, ເຮົາຢາກໄປສະຫວັນ ເຮົາກໍຂຶ້ນໄປຫາສະຫວັນເລີຍ. ເຂົາເຈົ້າຄິດໄປຊັ້ນເນາະ, ເຂົາເຈົ້າກໍເລີຍສ້າງຫໍອັນນັ້ນຂຶ້ນບັກສູງໆ. ບັດນີ້ໃນຂໍ້ນີ້ເນາະ, ໃນຂໍ້ທີ່ວ່າ ດັ່ງນັ້ນ ອັນນ່າ ຄວາມປຸ້ມລຸມເປັນອັນໜຶ່ງອັນດຽວກັນທີ່ບໍ່ຢູ່ໃນວັດຖຸປະສົງ ຫຼື ແຜນການຂອງພະເຈົ້າ. ມະນຸດຍຸກນັ້ນເລີຍເຮັດໃຫ້ພະເຈົ້າສົນພະໄທເນາະ, ເພາະວ່າພະເຈົ້າສ້າງມະນຸດຂຶ້ນມາເພື່ອ ອັນນ່າ ໃຫ້ມະນຸດ ໃຫ້ເຮົານີ້ຢູ່ທົ່ວທຸກມຸມໂລກແມ່ນບໍ່? ໃຫ້ເຮົາອອກໄປທົ່ວທຸກມຸມໂລກ. ແຕ່ພວກນັ້ນມາຢູ່ກອງກັນຢູ່ແຕ່ບ່ອນດຽວ ແລ້ວບໍ່ສົນກັບພະເຈົ້າ, ແມ່ນຫຍັງກໍຊິເຮັດເອົາເອງໝົດ ເພາະວ່າເຂົາເຈົ້າສາມັກຄີກັນ. ພະເຈົ້າກໍເລີຍວ່າບໍ່ໄດ້, ອັນນີ້ບໍ່ແມ່ນແຜນການຂອງເຮົາເນາະ. ເພາະວ່າພະເຈົ້າ ເລື່ອງ ຂ້ານ້ອຍຂ້າມມາກ່ອນໜ້ອຍໜຶ່ງເນາະ, ຊິກັບໄປໜ້ອຍໜຶ່ງວ່າ ທີ່ວ່າພະເຈົ້າ ເລື່ອງອັນນ່າ ຄວາມສາມັກຄີກັນເນາະ, ປຸ້ມລຸມກັນ. ພາສາອັງກິດເພິ່ນວ່າ let us ຫັ້ນນະ, let us ພວກເຮົາພາກັນມາເຮັດອັນນັ້ນອັນນີ້ເຖາະຊີ້. ພາສາລາວວ່າ ພວກເຮົາໄປເຮັດອັນນັ້ນອັນນີ້ເຖາະຊີ້. ຄັນວ່າພວກເຮົາລະແມ່ນໝົດທຸກຄົນໃນນີ້ເນາະ, ແລ້ວພວກເຮົາເຮັດນຳກັນຫັ້ນ ມັນຊິສຳເລັດ ເພາະວ່າເຮົາສາມັກຄີກັນເດ້. ພະເຈົ້າຄືກັນ, ພະເຈົ້າກໍວ່າ ພະເຈົ້າຕີເອການຸພາບແມ່ນບໍ່? ພະເຈົ້າສາມພະພາກຫັ້ນ ເພິ່ນກໍວ່າ let us, ເພິ່ນວ່າ let us ອັນນ່າ make human ແມ່ນບໍ່? ສ້າງມະນຸດແມ່ນບໍ່? create human. ເພາະສະນັ້ນເຮົາຕ້ອງມີຄວາມສາມັກຄີກັນ ຈຶ່ງສຳເລັດຜົນເນາະ. ພະເຈົ້າກໍເລີຍຮູ້ ບາດນີ້ທີ່ວ່າເຂົາເຈົ້າມີພະລັງ ເພາະວ່າເຂົາເຈົ້າ ພວກເຮົາພາກັນເຮັດອັນນັ້ນເຖາະ ພວກເຮົາພາກັນເຮັດອັນນີ້ເຖາະ ຊີ້ ເຂົາເຈົ້າເວົ້າທຳອິດນີ້ວ່າ ພວກເຮົາພາກັນປັ້ນດິນຈີ່ ພວກເຮົາພາກັນສ້າງເມືອງຂອງເຮົາ ເຫັນບໍ່? ຄັນເຂົາເຈົ້າວ່າພວກເຮົາ ແລ້ວມັນປຸ້ມລຸມກັນ ເຮັດຫຍັງກໍສຳເລັດ. ຂໍ້ 10 ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຂໍ້ 9 ກັບຂໍ້ 10 ນີ້ເພິ່ນໃຫ້ເບິ່ງຄວາມແຕກຕ່າງເນາະ. ເພິ່ນວ່າຄວາມແຕກຕ່າງກັບພວກເຮົາພາກັນ ຫຼືວ່າ let us ຫັ້ນນະ ພວກເຮົາພາກັນ ຫຼືວ່າໂຕນີ້ເພິ່ນວ່າ ຂ້າພະເຈົ້າສາມາດ ຫຼືວ່າຂ້າພະເຈົ້າຈະເຮັດ let me or I can, I will ເນາະ ພາສາອັງກິດ. ໂຕນັ້ນນະ ມັນຊິບໍ່ສາມັກຄີກັນເນາະ. ຄັນວ່າໃຫ້ເຮົາພາກັນຊີ້ ເຮົາພາກັນເຮັດອັນນີ້ເຖາະ ມັນເປັນສາມັກຄີກັນເນາະ. ແຕ່ວ່າຄັນວ່າຂ້ອຍຊິເຮັດດອກອັນນັ້ນຫັ້ນ ບໍ່ຕ້ອງຍາກດອກ ຂ້ອຍຊິເຮັດ ບໍ່ສາມັກຄີກັນແລ້ວ ມີແຕ່ຜູ້ດຽວເຮັດ. ເພາະສະນັ້ນເພິ່ນເຮັດສອງຂໍ້ນີ້ໃຫ້ເບິ່ງຄວາມແຕກຕ່າງກັບຄວາມສາມັກຄີກັບຄວາມບໍ່ສາມັກຄີເນາະ. ໂຕສາມັກຄີຫັ້ນຊິວ່າພວກເຮົາພາກັນເຮັດ, ໂຕບໍ່ສາມັກຄີວ່າ ຂ້ອຍຊິເຮັດດອກ ປະໄວ້ຫັ້ນແຫຼະ ເຫັນບໍ່? ບໍ່ສາມັກຄີແລ້ວ. ບາດນີ້ພະເຈົ້າເຫັນວ່າຊັ້ນເນາະ, ເຫັນມະນຸດຈອງຫອງເນາະ, ອວດໂອ່ງວ່າເພິ່ນເຮັດໄດ້ໝົດ. ພະເຈົ້າກໍເລີຍວ່າ ໂອ້ ບໍ່ໄດ້ລະ, ບໍ່ແມ່ນແຜນການຂອງພະເຈົ້າ. ພະເຈົ້າຢາກໃຫ້ເຂົາເຈົ້າຢູ່ໄປທົ່ວທຸກມຸມໂລກເນາະ, ບໍ່ແມ່ນວ່າມາກອງກັນຢູ່ແຕ່ບ່ອນດຽວ. ພະເຈົ້າກໍເລີຍວ່າ let us ເນາະ, ພະເຈົ້າກໍເວົ້າ ເຫັນບໍ່? ໃຫ້ພວກເຮົາພາກັນໄປເຮັດໃຫ້ເຂົາສັບສົນ. ພະເຈົ້າເພິ່ນຈຶ່ງລົງມາ, ເພິ່ນລົງມາແລ້ວກໍເຮັດໃຫ້ເຂົາເຈົ້າເວົ້າພາສາຕ່າງກັນ, ພວກຄົນທີ່ກຳລັງສ້າງເຮືອນ. ຂ້ານ້ອຍຄິດວ່າມັນຊິສັບສົນສ່ຳໃດເນາະ ພໍ່ແມ່ພີ່ນ້ອງ. ຄົນຮູ້ຈັກກັນແບບພວກເຮົາຢູ່ໃນນີ້ ເຮົາເວົ້ານຳກັນພາສາລາວ ເຂົ້າໃຈກັນດີ. ແລ້ວປ່ຽນໄປປັບໂລດ, ຜູ້ໜຶ່ງເວົ້າພາສາໜຶ່ງ ຜູ້ໜຶ່ງເວົ້າພາສາໜຶ່ງ, ຂ້ານ້ອຍເວົ້າໄປຊີ້ ຜູ້ໃດກໍວ່າ ເຈົ້າເວົ້າແມ່ນຫຍັງ ຂ້ອຍບໍ່ຮູ້ຈັກ, ຜູ້ຊິເວົ້າພາສາໃດກໍມີເນາະ. ມັນກໍຊິສັບສົນກັນ, ເຂົາເຈົ້າກໍແຕກແຍກກັນແລ້ວບັດນັ້ນ, ຜິດກັນແລ້ວບັດນັ້ນ ວ່າ ໂອ້ຍ ເຈົ້າເວົ້າແມ່ນຫຍັງ ຂ້ອຍບໍ່ຮູ້, ເຈົ້າເຮັດແມ່ນຫຍັງ ຂ້ອຍບໍ່ຮູ້ຈັກ. ມັນກໍສັບສົນແຕກກັນ, ກໍແຍກກັນເລີຍບັດນັ້ນ, ເຂົາເຈົ້າກໍແຍກກັນເປັນກຸ່ມ ເປັນກຸ່ມເລີຍ. ຜູ້ໃດເຂົ້າໃຈພາສາໃດກໍເຂົ້າໄປຫາກັນ, ຜູ້ໃດເຂົ້າໃຈພາສາໃດກໍໄປຫາກັນ, ເວົ້າກັນ ເຂົ້າໃຈກັນ, ເຂົາເຈົ້າກໍແຍກອອກ. ເພາະສະນັ້ນຈຶ່ງມີຫຼາຍພາສາຢູ່ໃນໂລກເຮົາ, ອອກໄປທົ່ວໂລກເນາະ. ແຕ່ອັນນີ້ ອັນນັ້ນກໍເລື່ອງໜຶ່ງເນາະ, ເພາະວ່າອັນນີ້ເພິ່ນເວົ້າຕົວຢ່າງໃຫ້ພວກເຮົາຮູ້ວ່າຄວາມສາມັກຄີເນາະ, ຄວາມສາມັກຄີຄືພະລັງ. ເພາະສະນັ້ນ ຖ້າເມື່ອເຮົາເຮັດທຸກສິ່ງທຸກຢ່າງນຳກັນ ພ້ອມພຽງຮຽງໜ້າກັນ ຈະມີຄວາມສາມັກຄີ, ທຸກສິ່ງທຸກຢ່າງກໍຈະເກີດຂຶ້ນໄດ້, ເຮັດຫຍັງກໍຈະສຳເລັດເນາະ. ແລ້ວຄັນເຮົາບໍ່ສາມັກຄີກັນນະ ເຈົ້າເຮັດໂລດ, ບັດນັ້ນລະຂ້ອຍຊິເຮັດດອກ, ເຈົ້າໄປກ່ອນໂລດ, ບັດນັ້ນລະຂ້ອຍຊິນຳໄປດອກ. ເພາະສະນັ້ນບໍ່ສາມັກຄີກັນເນາະ, ຕ້ອງເຮັດພ້ອມໜ້າພ້ອມຕາກັນ. ຄັນວ່າຊິໄປເຮັດ ຄືວ່າວັນເສົານີ້ເນາະ ເຮົາຊິມາຊ່ອຍທຳຄວາມສະອາດໂບດ, ມາເຮັດທຳຄວາມສະອາດຢູ່ໃນໂບດນີ້ເນາະ, ປີໜຶ່ງມີເທື່ອໜຶ່ງ. ຄັນເຮົາມາ ຄັນເຂົາເຈົ້າວ່າ 9 ໂມງຊີ້ ພວກເຮົາມາ 9 ໂມງກໍມາໝົດທຸກຄົນຢູ່ທີ່ນີ້ ເຮັດພ້ອມກັນ, ທຸກສິ່ງກໍຈະເປັນໄປໂດຍດີເນາະ. ມາຊ່ອຍກັນ ພໍ່ແມ່ພີ່ນ້ອງ. ຖ້າວ່າຜູ້ໜຶ່ງມາ 9 ໂມງ, ຜູ້ໜຶ່ງມາ 9 ໂມງເຄິ່ງ, ຜູ້ໜຶ່ງມາ 10 ໂມງ, ຈັ່ງຊີ້ມັນກໍບໍ່ແລ້ວໄວເນາະ. ມັນຊິຜູ້ມາທຳອິດຫັ້ນກໍຊິໄດ້ເຮັດຫຼາຍກວ່າໝູ່ ແລ້ວມັນກໍບໍ່ແລ້ວເນາະ. ເພາະສະນັ້ນ ຖ້າເຮົາປຸ້ມລຸມກັນ ສາມັກຄີກັນ ພ້ອມພຽງຮຽງໜ້າກັນ ແລະ ຈະມີພະລັງຫຼາຍທີ່ສຸດເນາະ. ພະລັງຫຼາຍທີ່ສຸດ ແບບດຽວກັນ Power of unity in Jesus Christ our Lord. ທີ່ວ່າເຂົາເຈົ້າ ຄືວ່າເຂົາເຈົ້າຢາກຍົກເລີກສິ່ງໃດສິ່ງໜຶ່ງເນາະ ຢູ່ເມການີ້ ຖ້າວ່າມີກົດໝາຍອັນໃດອັນໜຶ່ງອອກມາແລ້ວ ເຂົາເຈົ້າບໍ່ມັກ ເຂົາເຈົ້າຢາກຍົກເລີກກົດໝາຍຕົວນັ້ນ ເຂົາເຈົ້າສາມາດປຸ້ມລຸມກັນເນາະ ສາມັກຄີກັນ ເຂົ້າເປັນກຸ່ມ ເຊັນຊື່ ຄັນມີລາຍຊື່ຮອດເທົ່າໃດ 2,000 ເຂົາເຈົ້າວ່າ ຄັນມີລາຍຊື່ຄົນເຊັນຮອດ 2,000 ແລ້ວເຮົາສາມາດຍື່ນກັບສານຊັ້ນສູງໄດ້ ເພື່ອໃຫ້ເຂົາເຈົ້າປ່ຽນກົດໝາຍຕົວນັ້ນ ຫຼືວ່າປ່ຽນຂໍ້ແມ່ນຫຍັງເຂົາເຈົ້າຊິຕັ້ງຂຶ້ນມາທີ່ເຮົາບໍ່ມັກເນາະ. ເພາະສະນັ້ນເຮົາປຸ້ມລຸມກັນ ສາມັກຄີກັນ ມີພະລັງທີ່ສຸດເນາະ. ເອາແມນ. Amen. In Jesus' name we can do it. Hallelujah. ໜ້າເນາະ ເຮົາຈະຮຽນໂຕຕໍ່ໄປນີ້ ໜ້າເສຍດາຍທີ່ຄວາມສາມັກຄີທີ່ໄດ້ສະແດງໃຫ້ເຫັນນັ້ນເນາະ ໃນປະຖົມມະການ 11 ໃນໄລຍະຍາວນັ້ນ ບໍ່ດີຕໍ່ຜູ້ຄົນທີ່ກຳລັງສ້າງຫໍຄອຍເນາະ. ເຮົາຈະຮຽນຕໍ່ໂຕໜ້າ. ອະທິຖານປິດບໍ່ບັດນີ້? ອະທິຖານປິດ. ໂອເຄ ຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະຄຳສອນພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ມີຄວາມສາມັກຄີເຊິ່ງກັນແລະກັນ, ໃຫ້ພວກຂ້ານ້ອຍຈົ່ງເຮັດທຸກສິ່ງຢ່າງທີ່ພະອົງໄດ້ຊົງສັ່ງໃຫ້ພວກຂ້ານ້ອຍເຮັດນັ້ນໃຫ້ສຳເລັດ ດ້ວຍການຊົງນຳຂອງພະອົງ ແລະ ໃຫ້ທຸກສິ່ງຢ່າງຈົ່ງເປັນໄປຕາມນ້ຳພະໄທຂອງພະອົງ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ເລີກລາກັບສູ່ບ້ານເຮືອນໃຜລາວ. ຂໍພະອົງຊົງສະຖິດນຳໜ້ານຳພາໃຫ້ພວກຂ້ານ້ອຍໄດ້ເດີນທາງດ້ວຍຄວາມຕະຫຼອດປອດໄພ ແລະ ພວກຂ້ານ້ອຍຈະໄປເຮັດສິ່ງໃດຕໍ່ໃນມື້ອື່ນ, ມື້ນີ້ມື້ອື່ນ, ທຳວຽກທຳງານ ຫຼື ສິ່ງໃດກໍດີຕໍ່ໆໄປ, ກໍຂໍພະອົງຊົງນຳພາໃຫ້ພວກຂ້ານ້ອຍໄດ້ຢູ່ດ້ວຍຄວາມຕະຫຼອດປອດໄພ ໂດຍການຊົງນຳຂອງພະອົງ ແລະ ພວກຂ້ານ້ອຍກໍຈະໄດ້ໄປຕອນແລງທີ່ເຮືອນອາຈານຄຳແພງນັ້ນ, ກໍຂໍພະອົງຊົງສະຖິດຢູ່ນຳພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ໄປດ້ວຍຄວາມຕະຫຼອດປອດໄພ, ໃຫ້ຊົງໂຜດໃຫ້ກຳລັງວັງຊາ, ໃຫ້ສະຕິປັນຍາເຫື່ອແຮງແກ່ຄອບຄົວພໍ່ລຸງທີ່ເພິ່ນໄດ້ສູນເສຍລູກນັ້ນໄປ, ກໍຂໍໃຫ້ພະອົງໄດ້ປະເລົາປະໂລມເພິ່ນ, ໃຫ້ກຳລັງເພິ່ນ, ໃຫ້ຄວາມໂອບອ້ອມອາລີແກ່ເພິ່ນ, ໃຫ້ເພິ່ນໄດ້ຢູ່ກັບພະອົງຕະຫຼອດໄປ. ພວກຂ້ານ້ອຍຮັບພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອາແມນ. ອາແມນ. ຂອບໃຈເດີພໍ່ພີ່ນ້ອງທຸກຄົນ, ຂໍໃຫ້ພະເຈົ້າອວຍພອນທຸກຄົນ. ພໍ້ກັນມື້ແລງ. ພະເຈົ້າອວຍພອນ. Thank you, Jesus, for being here with us today. We praise you, Lord. We love you and we pray in your holy name, our Lord Jesus. Amen and amen.